ກນິກການວິເຄາະບົດເລກທີ່ອອກໃນການສອບເສັງຈົບຊັ້ນ ມ.7 ວິຊາຄະນິດສາດ 2023-24 ຂໍ້ທີ 23-24 ເນາະ. ເຊິ່ງຂໍ້ທີ 23 ນີ້ວ່າ ຮູບຮ່າງໄຕມູນມິຕິຂອງແຊັກເທົ່າກັບ 2 ບວກ i ສ່ວນ 3 ລົບ i ທັງໝົດກຳລັງ 2 ແມ່ນຂໍ້ໃດເນາະ? ຄຳຕອບກໍຈະເປັນ ກ ຂ ຄ ງ. ເຮົາມາເບິ່ງວິທີແກ້ນຳກັນ. ໂອເຄເນາະນ້ອງ, ກ່ອນທີ່ນ້ອງໆຈະແກ້ໄດ້ເນາະ, ນ້ອງຕ້ອງມາເບິ່ງວ່າຮູບຮ່າງໄຕມູນມິຕິມັນເປັນແບບໃດເນາະ, ກໍຄືແຊັກເທົ່າ r ຄູນໂກສເຕຕາບວກ i ຊີນເຕຕາເນາະ. ແລະ ກ່ອນທີ່ເຮົາຈະແກ້ ເຫັນວ່າມີກຳລັງ 2 ເນາະ, ເຮົາກໍມາຄຳນວນຕົວຢູ່ໃນກ່ອນ ໂດຍມີ 2 ບວກ i ສ່ວນ 3 ລົບ i ເນາະ, ຄູນຄ່າຄູ່ຂອງຜູກໃສ່ເດີ້. ຄ່າຄູ່ຂອງຜູກຈະຕັ້ງຢູ່ເຄື່ອງໝາຍຕໍ່ໜ້າຂອງ i ເປັນ 2 ບວກ i ເນາະ, ສ່ວນຄ່າຄູ່ແມ່ນ 3 ບວກ i ທັງໝົດນີ້ສ່ວນໃຫ້ກັບ 3 ລົບ i ຄູນ 3 ບວກ i ເນາະ. ໂອເຄ, ຕົວທາງເທິງຈຳນວນຜູກຄູນກັນໄປເລີຍ, 2 ຄູນ 3 ເປັນ 6, 2 ຄູນ i ເປັນ 2i, 3 ຄູນ i ກໍເປັນ 3i ເນາະ, ແລະ i ຄູນ i ເປັນ i ກຳລັງ 2. ໂອເຄ, ສ່ວນໃຫ້ກັບ ອັນນີ້ຈະເປັນ 3 ກຳລັງ 2 ລົບ i ກຳລັງ 2 ເນາະ, ແຕ່ເຮົາກໍມີວ່າ i ກຳລັງ 2 ນີ້ເທົ່າລົບ 1 ແມ່ນບໍ່? ເຮົາກໍຈະໄດ້ຂຶ້ນມາເປັນ 6 ລົບ 1 ເປັນ 5 ເນາະ, ອັນນີ້ກໍຈະໄດ້ i 3i ບວກກັນກໍເປັນ 5i ເນາະ, ສ່ວນໃຫ້ 9 ລົບໃຫ້ກັບລົບ 1 ແມ່ນບໍ່? ແລະ ເຮົາຈະໄດ້ເປັນ 5 ບວກ 5i ສ່ວນໃຫ້ 10. ຕອນນີ້ນີ້ນ້ອງກໍຈະຖອນມາໄດ້ເປັນ 1 ສ່ວນ 2 5 ສ່ວນ 10 ເນາະ, ເປັນ 1 ສ່ວນ 2i ຄືກັນທັງໝົດເລີຍ. ແລະ ນ້ອງກໍຈະເອົາ 1 ສ່ວນ 2 ນີ້ອອກມາເປັນສ່ວນຄູນຢູ່ນອກກໍໄດ້ເນາະ, ຈະຍ້າຍທາງໃນເປັນ 1 ບວກ i. ນອກຈາກຂຽນຢູ່ໃນຮູບຮ່າງຂອງຈຳນວນສົນ ກໍຈະມາແທນໃສ່ເທິງນີ້ກໍໄດ້ເນາະ, ແຕ່ວ່າອາຈານຈະແຖມເຂົ້າໄປກ່ອນ. ເຮົາຈະໄດ້ເດີ້ ແຊັກນີ້ກາຍເປັນກຳລັງ 2, ໃນເມື່ອເຮົາຫາໄດ້ມາ ຈະໄດ້ເປັນ 1 ສ່ວນ 2 ຄູນ 1 ບວກ i ທັງໝົດກຳລັງ 2 ເນາະ, 1 ສ່ວນ 2 ມາເປັນ 1 ສ່ວນ 4 ຄູນທາງໃນເປັນ 1 ບວກ 2i ຕາມເອກະຜົນຄວັນຈື່ a ບວກ b ທັງໝົດກຳລັງ 2 ເທົ່າ a ກຳລັງ 2 ບວກ 2ab ບວກ b ກຳລັງ 2 ເນາະ, ບວກໃຫ້ກັບ i ກຳລັງ 2 ແຕ່ຕາມເດີມ i ກຳລັງ 2 ເທົ່າລົບ 1 ເນາະ, ຈະໄດ້ຍັງເຫຼືອແຕ່ 1 ສ່ວນ 4 ຄູນໃຫ້ກັບ 2i ຫຼືວ່າເປັນ 1 ສ່ວນ 2i ເນາະ. ໂອເຄ, ຈະໄດ້ແຊັກນີ້ເທົ່າກັບ 1 ສ່ວນ 2 ແຍກອອກມາຢູ່ໃນຮູບຮ່າງພຶດສະຄະນິດເນາະ, ສະແດງວ່າພາກສ່ວນຈິງບໍ່ມີ ເປັນ 0, ພາກສ່ວນສຳນຶກມັນເປັນ i ແມ່ນບໍ່? ແລະ ຕອນນີ້ນີ້ນ້ອງຈຶ່ງມາຄິດວ່າ ໂກສຂອງມູນອີ່ຫຍັງມັນອອກເປັນ 0 ແລະ ໂກສຂອງມູນອີ່ຫຍັງມັນອອກເປັນ 1 ໃນໂກສກັບຊີນ ຕ້ອງເປັນມູນດຽວກັນ. ສະນັ້ນ ທີ່ກົງກັບ 0 ໂກສຂອງມູນ 90 ອົງສາ ປີສ່ວນ 2 ເນາະ, ສ່ວນກົງກັບ 1 ຈະເປັນຊີນຂອງມູນ 90 ອົງສາຄືກັນ. ອັນນີ້ເຮົາຈະໄດ້ຮູບຮ່າງໄຕມູນມິຕິແມ່ນຈະເປັນ 1 ສ່ວນ 2 ເນາະ ຂອງຕົວນີ້, ເຊິ່ງກົງກັບຂໍ້ ຂ ໄຂ່ ແມ່ນບໍ່? ໂອເຄ, ອັນນີ້ກໍຄືຂໍ້ທີ 23 ເນາະ, ເຮົາໄປເບິ່ງຕໍ່ຂໍ້ທີ 24. ໃນຂໍ້ທີ 24 ເນາະ, ນ້ອງໆເບິ່ງເລີຍ ກໍຄິດວ່າມັນຍາກ ເພາະວ່າຂຶ້ນກຳລັງເຖິງ 14 ເລີຍ. ຄືຢູ່ໃນໂຈດວ່າໃຫ້ແຊັກເທົ່າກັບ 7 ບວກ i ສ່ວນ 3 ບວກ 4i ເນາະ ແລະ ຄ່າຂອງແຊັກກຳລັງ 14 ເທົ່າກັບຂໍ້ໃດເນາະ? ໂອເຄ, ຄຳຕອບມາເປັນຕົວເລືອກຄືຈັ່ງຊີ້. ແຕ່ກ່ອນທີ່ນ້ອງຈະແກ້ໄດ້ ຄືກັນ, ເມື່ອໃດທີ່ເຫັນຈຳນວນສົນຜູກເປັນ i ຫຼືວ່າເປັນຈຳນວນສົນນີ້ ກໍຄູນຄ່າຄູ່ໄປທຸກໆຂ້າງເລີຍເນາະ. ເຮົາຈະມີວ່າຢູ່ໃນຂໍ້ນີ້ແມ່ນແຊັກເທົ່າກັບ 7 ບວກ i ເນາະ, ມາຄູນຄ່າຄູ່ໃສ່ເປັນ 3 ລົບ 4i ທາງໃນນີ້ ເຮົາຈະໄດ້ 3 ບວກ 4i ເນາະ, ຄູນຄ່າຄູ່ 3 ລົບ 4i ຄູນຕາມປົກກະຕິ ຈະໄດ້ 7 ຄູນ 3 ເປັນ 21, 4 ຄູນ 7 ເປັນ 28i ເນາະ ແລະ i ຄູນ 3 ເປັນ 3i ຕໍ່ມາເປັນລົບ 4i ກຳລັງ 2 ເນາະ. ໂຕຢູ່ລຸ່ມຄືກັນ, ຕາມເອກະຜົນຄວັນຈື່ ໄດ້ 3 ກຳລັງ 2 4i ທັງໝົດກຳລັງ 2 ເນາະ. ແຕ່ຄືນ້ອງໆຮູ້ວ່າ i ກຳລັງສອງເທົ່າລົບໜຶ່ງ i ກຳລັງສອງເທົ່າລົບໜຶ່ງ ແມ່ນບໍ່? ຈະໄດ້ຢູ່ 21 ລົບລົບໜຶ່ງເປັນບວກສີ່ລະ. ສະນັ້ນ 21 ບວກສີ່ກາຍເປັນ 25 ເນາະ ລົບ 28i ບວກ 3i ກາຍເປັນລົບ 25i ສ່ວນໃຫ້ກັບເກົ້າບວກ ລົບລົບເປັນບວກ ກາຍເປັນ 16. ຈາກນີ້ເຮົາກໍຈະໄດ້ 25 ລົບ 25i ສ່ວນໃຫ້ກັບ 25 ເນາະ ຫານມາ 25 ຫານກັນໄປຍັງເຫຼືອໜຶ່ງລົບ i ແມ່ນບໍ່? ໃນເມື່ອນ້ອງມີວ່າ z ເທົ່າກັບໜຶ່ງລົບ i ສະນັ້ນກໍເລີຍຂຶ້ນກຳລັງສອງໄປກ່ອນເລີຍເນາະ ໜຶ່ງລົບ i ທັງໝົດກຳລັງສອງ ຂະຫຍາຍຕາມນີ້ກັບຜົນຄວາມຈື່ໂຕ a ລົບ b ທັງໝົດກຳລັງສອງເດີ ໄດ້ a ກຳລັງສອງເປັນໜຶ່ງ 2ab ເປັນ 2i ເນາະ ແລະ b ກຳລັງສອງເປັນ i ກຳລັງສອງ ອັນນີ້ເທົ່າລົບໜຶ່ງຄືເກົ່າ ສະແດງວ່າໄດ້ເປັນລົບ 2i. ໃນເມື່ອ z ກຳລັງສອງເທົ່າລົບ 2i ເຮົາຢາກໄດ້ກຳລັງ 14 ກໍເອົາກຳລັງເຈັດເຂົ້າທາງສອງພາກເນາະ ກຳລັງເຈັດນີ້ເຂົ້າທາງສອງພາກ ເຂົ້າທາງສອງພາກເລີຍ ຈະໄດ້ລົບສອງທັງໝົດກຳລັງເຈັດຄູນ i ກຳລັງເຈັດນີ້ແຍກມາເປັນສອງກ່ອນ ແລະ ສອງຄູນໃຫ້ສາມໄດ້ແຕ່ຫົກ ບໍ່ຮອດເຈັດ ຕ້ອງບວກຕື່ມອີກໜຶ່ງເນາະ i ກຳລັງສອງເທົ່າລົບໜຶ່ງຄືເກົ່າ ແຖມໃສ່ ຈະໄດ້ລົບຂຶ້ນກຳລັງຂີ່ອອກມາເປັນລົບ ແລະ ລົບໜຶ່ງຂຶ້ນກຳລັງສາມຄູນ i ເນາະ ສະແດງວ່າສຸດທ້າຍແລ້ວເນາະ ຈະໄດ້ z ກຳລັງສອງຄູນເຈັດເປັນ 14 ເທົ່າກັບ ລົບລົບເປັນບວກສອງກຳລັງເຈັດ i ເນາະ ເຊິ່ງຄຳຕອບແມ່ນກົງກັບຂໍ້ ງ. ໂອເຄເນາະນ້ອງ ອັນນີ້ຈະເປັນເທັກນິກ ຫຼືວ່າວິທີການແກ້ໂຈດເນາະ ຂອງຂໍ້ທີ 23 24. ສຳລັບນ້ອງໃດທີ່ມີຄຳຖາມຢາກຖາມອາຈານເພີ່ມເຕີມເນາະ ແມ່ນສາມາດທັກຫາອາຈານທີ່ເບີ 55149965 ເດີ ແລະ ນ້ອງໃດທີ່ຢາກຮຽນຄອດກໍສາມາດສະໝັກໄດ້ຄືກັນ. ປັດຈຸບັນນີ້ອາຈານເປີດສອນແລ້ວເນາະ ສຳລັບຄອດໝວດເຈັດ ຈົນມື້ນີ້ ຈົນຮອດມື້ເສັງກັນເລີຍເນາະ ນ້ອງທຸກຄົນ ແລະ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມດ້ວຍເນາະ. ມາພົບກັນໃໝ່ໃນຄລິບຕໍ່ໄປ.